ທັກທາຍສະບາຍດີທຸກຄົນ ພົບພໍ້ກັນກັບແມ່ຄອມມື້ນີ້ໃນບັນຍາກາດຄຶ້ມໆ. ມື້ນີ້ນະ ຄຶ້ມໆເບິດມື້ເລີຍ ບັນຍາກາດນະ ບໍ່ຮ້ອນ ແລ້ວກໍບໍ່ລົມແຮງ ອາກາດແບບຄືຝົນຊິຕົກນີ້ນະ ບາງເທື່ອກໍລິນແຍບໆມາເລັກໆນ້ອຍໆ. ພໍ້ກັນຄລິບນີ້ກະຢູ່ເຮືອນຫຼານສາວຄືເກົ່າ ເຮືອນອັນນະ ນ້ອງມີບຸນ ລູກສາວແມ່ທິບກັບພໍ່ລູ. ໂອ້ຍ ເຫັນກັນຢູ່ຫວ່າງໃດນີ້ ມັນຊິມາເຫົ່າກັນອີກແລ້ວ. ຫ້ວຍ ສູນີ້ ບ້າ ມາແລ້ວຮອບໜຶ່ງ ແມ່ຄອມນະມາແລ້ວຮອບໜຶ່ງ ອັນ ເອົາໄຂ່ກັບໝາກເຂົ້າໂພດ ໝາກຖົ່ວ ໝາກແຕງມາໄວ້ ພັດພໍດີຫຼານສາວຫັ້ນກຳລັງຊິນອນ ກໍເລີຍບໍ່ຢາກສຽງດັງເນາະ ແລ້ວກໍເລີຍໄປຊື້ນົມກ່ອນ ຊື້ນົມແລັກຕາຊອຍເມືອໄວ້ໃຫ້ແມ່ເຖົ້າ ໃຫ້ເຖົ້າແມ່ ເພິ່ນອັນ ເພິ່ນກິນເຂົ້າບໍ່ແຊບ ຊ່ວງນີ້ກິນເຂົ້າບໍ່ແຊບ ຖາມອີ່ຫຍັງກໍມີແຕ່ວ່າບໍ່ຢາກ ແລ້ວອັນນະ ເພິ່ນເມື່ອຍ ຊື້ນົມໄປໄວ້ໃຫ້ເພິ່ນກິນກັບເຂົ້າ ເພິ່ນວ່າ. ຮະ ມືດ ພຽງວ່າຕຸ້ມແພໃຫ້ຄົນກະດອກກະເດຍແທ້. ໂອ້ຍ ບໍ່ມີແພບໍ່ໄດ້ນອນເດີ. ອັນນີ້ໄດ໋ ປ້າ ບ່ອນນອນນາງງາມ ບໍ່ຈັກສີຊົມພູ ສີອີ່ຫຍັງຫຍັບຫຍາງຢູ່ ພີ່ນ້ອງເອີຍ. ອ້າວ ຄ່ອຍໆໆ ໂອ້ຍ ນາງຫູດີເອີຍ ໄອຈາມ ບ່ອນຫຼິ້ນແມ່ທິບຊື້ໃຫ້ເພິ່ນ ກົງຂັງເດັກ ມັກຢູ່ຂະໜາດໃດ ແມ່ເພິ່ນວ່າ ເອົາມາປ່ອຍໃສ່ນີ້ຫຼິ້ນ. ຢ່າວ່າເອື້ອຍບໍ່ນອນ ເອື້ອຍກໍໄປເຮັດວຽກຊ່ອຍປ້າບຸ້ມພຸ້ນ ໃຫຍ່ຂຽວພຸ້ນ ເກັບຫຍ້າເກັບຄາ ຂົນດິນບລັອກດິນແບັກສະໜັ່ນຢູ່ ເຂົາອະນາໄມແຖວເດີ່ນເຮືອນແຫຼະ. ສະບາຍດີເອື້ອຍ. ໂຫ ດີແທ້ ນອນຫຼັບຢູ່ຊຸ່ມໆ ພັດໄດ້ຍິນສຽງຄົນອື່ນອີກແລ້ວ. ເອົາໆ ກວຍ ກວຍ ກວຍໃຫ້ເພິ່ນຫຼັບແລ້ວຈັ່ງມາອັນ ມາປັ່ນ. ໂອ້ຍ ຖອຍໄປ ມາປັ່ນອັນ ປັ່ນບຸນບາລະມີນີ້ ບຸນບາລະມີເອື້ອຍທິບກັບອ້າຍລູ ແຜ່ມາຮອດເຮົາກັບເອື້ອຍນ້ອຍມື້ນີ້ນະ. ໄຂ່ສອງແຕະເນາະ ໄຂ່ສອງແຕະມາປັ່ນກັນຜູ້ລະແຕະ ເອື້ອຍວ່າ. ໝາກເຂົ້າໂພດສາລີ. ເສະແນວນີ້ ໂອ້ຍ ເອົາ ຍັບໄປແດ່ ໂອ້ຍ ນອນເບິດມື້ເບິດເວັນ. ຊິໃຫ້ມັນເຮັດຫຍັງ ວຽກມັນເບິດເທົ່ານັ້ນ. ງານຫຍັງນອນ ໝົດມາຈະມາກິນອັນນີ້ ໝົດນຳໝາກສາລີແລ້ວ ມັນລະມັກແທ້ໆ. ກ່ອນອື່ນກໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບ ແລະກໍອ້າຍລູເດີ ທີ່ຊື້ແນວຢູ່ແນວກິນໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານ. ອ້າວ ເອື້ອຍເວົ້າກ່ອນເຈົ້າ ຈັກໜ້ອຍລູກໄຫ້ຊິບໍ່ໄດ້ເວົ້າ. ຂອບຄຸນ ຂອບຄຸນເດີ ເອື້ອຍນ້ຳທິບກັບອ້າຍລູ ຊື້ໝາກເຂົ້າໂພດ ຊື້ໄຂ່ມາໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານ. ຢູ່ດີມີແຮງເດີ ໃຫ້ຮັ່ງມີ ໃຫ້ລ່ຳໃຫ້ລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າ ໃຫ້ນ້ອງໃຫ້ນຸ່ງເດີ ເປັນຮົ່ມໂພຮົ່ມໄຊໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານຕະຫຼອດໄປ. ຂາຍປະກັນໄພກໍໃຫ້ເຮັງໆລວຍໆກວ່າເກົ່າເປັນພັນໆເທົ່າເດີ ລູກຄ້າຫຼາຍໆ. ອ້າວ ປັ່ນເອື້ອຍ ຈັ່ງໃດລູກຊິຕື່ນ. ມັນຕາໝອງໆຢູ່ນະ ຂ້ອຍກໍທັນໄດ້ປີ້ງ ຄືປີ້ງ ຂ້ອຍປີ້ງປັບໂລດ. ຢ່າປາກ ຢ່າປາກດັງ. ປັ່ນພູດ ອັນນີ້ຂີ້ຕົມມາແຕ່ໃສ ມາຕິດເຮົານີ້ບໍ? ເອີ ຂີ້ຕົມ ແລະ ຈັງຫວະນີ້ແຫຼະ ເຫັນ ຝົນຕົກນີ້ຫາຍັງມີຂີ້ຕົມ ຄືວ່າອັນງົວມາວົນຢາກກິນໝາກກະໂພດສາລີ ແລ້ວມັນເອົາດັງມາຕຸໃສ່ບໍ? ສ ສຳລັບອັນໄຂ່ຂອງພໍ່ໃຫຍ່ຄຳໝັ້ນ ພໍ່ໃຫຍ່ຄຳມ່ວນນະ ອັນເອື້ອຍໃຈເພິ່ນວ່າຊິອັນເອົາໄປໃຫ້ເອງມື້ອື່ນ ເພິ່ນວ່າແມ່ຄອມຂີ່ລົດໄຟຟ້າມາມື້ນີ້ ເພິ່ນວ່າອັນໃຫ້ເຄື່ອງຫຼາຍ ແລະຢ້ານແມ່ຄອມຖືຍາກ ເພິ່ນວ່າຢ້ານແມ່ຄອມຖືຍາກ ແລະຊິເອົາໄປໃຫ້ເອງ ອັນໄຂ່ກັບໄຂ່ແຕະໜຶ່ງເນາະ ໄປໃຫ້ພໍ່ເຖົ້າຄຳມ່ວນຫັ້ນນະ. ແມ່ຄອມກໍເລີຍວ່າແລ້ວແຕ່ເອື້ອຍ ຄັນເອື້ອຍອັນຊິເອົາໄປໃຫ້ເອງກະແລ້ວແຕ່ ຊິຝາກເຮົາໄປກະໄດ້ວ່າ ບໍ່ ເພິ່ນວ່າ ບໍ່ ເອື້ອຍໃຈ ເພິ່ນວ່າ ຢ້ານມັນຍາກເຈົ້າ ເພິ່ນວ່າ ເພິ່ນຊິເອົາໄປໃຫ້ເອງເພິ່ນມື້ອື່ນ. ເອົາໃສ່ຖົງໃຫ້ເຮົາ ເອົາໂຕໃດໃຫ້ກໍໃຫ້ ໃສ່ຖົງໄວ້. ຂອບບຸນຂອບຄຸນເອື້ອຍກັບອ້າຍອີກເທື່ອໜຶ່ງ ຜູ້ປັນກໍຫວາດລະແວງ ຢ້ານລູກຕື່ນ. ເອົາກ້ວຍແດ່ ກ້ວຍນຳ. ຂອບມົກຂອບໃຈເອື້ອຍນ້ຳທິບກັບອ້າຍລູກອີກເທື່ອໜຶ່ງເດີ ຊັບພອດນ້ອງນຸ່ງແນວຢູ່ແນວກິນໃຫ້ຢູ່ເລື້ອຍ. ໃຫ້ຢູ່ເລື້ອຍ ໃຫ້ດຸ ແນວຢູ່ແນວກິນ ຜູ້ລະມັດ. ໝາກແຕງກັບຜູ້ລະຖົງ. ເອົາ ໂຕນີ້ ໃຫ້ເອື້ອຍກັບອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາເງິນຫາຄຳກະຂາຍປະກັນໄພກະໃຫ້ລູກຄ້າຫຼາຍໆ. ສະເດີດແລ້ວເນາະ ຜູ້ນອນຢູ່. ນອນພັກ ເປັນຫວັດເພິ່ນໄດ້ເນາະ. ຂາຍອັນນະ ຝາກກົດໄລກົດແຊກົດຕິດຕາມຊ່ອງຢູທູບເອື້ອຍກັບອ້າຍເພິ່ນແດ່ເດີພີ່ນ້ອງ ຊ່ອງຕຳຫຼວດສຸວານຢູ່ຕ່າງແດນ ເປັນພາສາລາວ ແລ້ວກໍພາສາອັງກິດເນາະ ເຂົ້າໄປຄົ້ນ ພິມຄົ້ນຫາໄດ້ເນາະ ໃນຊ່ອງຢູທູບ ແລ້ວກໍໄປກົດໄລກົດແຊຄລິບວິດີໂອໃຫ້ເອື້ອຍກັບອ້າຍເພິ່ນແດ່ເດີ ໃຫ້ເພິ່ນມີກຳລັງໃຈໃນການຖ່າຍຄລິບຕໍ່ໆໄປ. ອຸ້ຍ ໄຂ່ກໍໜ່ວຍໃຫຍ່ຢູ່ເນາະ ພຸ້ນນະ. ເບີ 2 ບໍ່ນີ້? ເບີ 2 ຫຼືເບີ 1 ບໍ່ ຊິປະມານເບີ 2 ເບີ 3 ນີ້ແຫຼະເນາະ. ຄັກຢູ່ເດ້ພຸ້ນ. ກິນໄຂ່ເປັນອາຊີບອີ່ຫຼີເດ້ເດັກນ້ອຍ. ທ້າວຄອມ ທ້າວລວຍ ຄັນບໍ່ມີ ອັນ ເຂົາບໍ່ໄດ້ກິນຄືເຮົາ ຕຳໝາກຕົງໝາກແຕງ ຕຳໝາກຖົ່ວໝາກທາງ ບໍ່ແຕະເດັກນ້ອຍຈຸນີ້ນະ. ໄຂ່ ໄຂ່ນີ້ເປັນຊີວິດຈິດໃຈເລີຍ ໄຂ່ມາມ່າ. ກິນມາມ່າກັບເຂົ້າມື້ວານນີ້ກໍ ໂອ້ຍ ມາແຕ່ເຮືອນເຂົາແລ້ວກໍຫິວເຂົ້າ ມາມ່າກິນກັບເຂົ້າ. ອ້າວ ມ້ຽນ ຄວາມຄົນນອນນີ້ ອັນມ້ຽນມັດມັນແລ້ວ ຈັກໜ້ອຍຕື່ນມາໂລ ເຄື່ອງຍັງຢາຍຢູ່ ບໍ່ຈັກຊິໂງ່ໃສ່ລູກ ບໍ່ຈັກຊິໂງ່ໃສ່ເຂົ້າຂອງເຄື່ອງກິນ. ໝາກສາລີກໍມີແຕ່ຜັກໃຫຍ່ໆ ຫຍັງວະເນາະ. ໂຕມັນເຕັມກໍເຕັມຢູ່ ໂຕໝາກປາຍມັນກໍຂະໜາດໝາກປາຍມັນກໍຍັງກຳຈົນບໍ່ຫຸ້ມໄດ໋ນີ້. ໝາກປາຍມັນກໍໃຫຍ່ຢູ່. ໝາກປາຍຍັງກຳຈົນບໍ່ຫຸ້ມ ໝາກອັນນີ້ມັນແຮງໃນແລ້ວນີ້ ໂອ້ ເບັງອຸ້ມລຸ່ມຢູ່. ອ້າວ ຕົ້ມແກງສູ່ລູກສູ່ເຕົ້າກິນ ຕົ້ມໃຫ້ນາງໝົກ. ບໍ່ນອນຊ້ຳບໍ່ລອຍ. ໂອ້ຍ ໂອ້ຍ ນາງງາມ. ເຫັນໝູ່ກິນເພິ່ນກໍຢາກໄດ້ກິນເດີ. ເຊົ້າຢູ່ໄຫວຢູ່ໄຫວເດ້ເພິ່ນກໍໄດ້. ໂອ້ຍ ນາງງາມເອີຍ. ໂອ້ ເອົາອີ່ຫຍັງໄປປົກຫົວນະ? ສະບາຍດີເດີແມ່ທິບເອີຍ. ສະບາຍດີພໍ່ລູກ. ລອຍເປັນຫວັດບໍ່ລູກ? ໂອ້ຍ ອາກາດມັນປ່ຽນນັ້ນນະ ບຶດຮ້ອນບຶດໜາວ ຫວ່າງສອງສາມມື້. ຫວ່າງຮ້ອນໆ ພັດໄຂ້ແຕກ ພັດຫຼັງຈາກນັ້ນມາ ພັດກາງຄືນມາ ພັດລົມເປັນທຶດໆ ເນາະ. ເປັນຫວັດເດ້ບັດນີ້. ກາງຄືນມາພັດໜາວ ກາງເວັນມາພັດຮ້ອນ ມັນລະປັບນຳບໍ່ທັນຕິຮ່າງກາຍ. ປ້າ ໂຕນອນຕັ້ງຫົວເຂົ່າລອງຊອງ. ຢ່າວ່າຊຸດແມ່ທິບອີກນີ້ນະ. ເອີຍ ສີແດງແຮງລິດ. ເອີ ສີແດງແຮງລິດເລີຍຊຸດແມ່ທິບນີ້. ຄົນຂາວໆ ເພິ່ນໃສ່ຊຸດ ໃສ່ເຄື່ອງແດງໝົດໂລດ ເຂົ້າກັນເອົານີ້ບໍ່ລອຍ. ເວົ້າອັນ ເຫັນອັນເອື້ອຍທິບເນາະ ລາວມັກໃສ່ກະໂປງແດງຫັ້ນນະ ລາວພັດຄົນຂາວໆ ມັນໂລດງາມຕິ ເຂົ້າກັນອຳລຳ. ຄົນນ້ອຍໆຂາວໆ ພັດໃສ່ຊຸດສີແດງເນາະ ໃສ່ຊຸດສີແດງກະຂຶ້ນແລ້ວເນາະ ຄົນຂາວເນາະ ໃສ່ກະໂປງແດງລາວນະ. ພ້ອນແຫວ່ງໆ ຫວ່າງມານັ້ນ ລາວກະຮ້ອນຫັ້ນແຫຼະ ລາວກະ ໄອ້ລູນະ ຈົນອັນແພ້ເຢັນປົກຫົວຕະຫຼອດເລີຍ ໄອ້ລູນະ. ລາວມາພັດຖືກຊ່ວງສົງການເນາະ ມາຊ່ວງສົງການ ມັນອາກາດມັນສຸດຮ້ອນເລີຍແຫຼະຊ່ວງນັ້ນນະ. ອະລ່ອຍ ເອີ ມາຊ່ວງອາກາດເຢັນ ລາວກະຊິຢູ່ສຳບາຍແດ່ຢູ່ດອກ ເອື້ອຍອ້າຍກະ. ທັງອາກາດບ້ານເຮົາກັບບ້ານລາວມັນບໍ່ອັນຄືກັນເນາະລອຍ. ຄັນຮ້ອນກະຮ້ອນຈົນຕັບຊິໄໝ້ ຈົນຊິໄໝ້ຮອດຕັບ ບ້ານເຮົານະ. ຄັນໜາວກະຈົນຊິບໍ່ມີໝ່ອງຢູ່ ຢູ່ໃນໃສກະລົມທັງເປັນຫົວວຶ້ນໆໆ. ອາໂລ ລອຍ ຍິ້ມ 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 ຍິ້ມຫວານດູ ຍິ້ມຫວານດູ. ອີລອຍນີ້ໄດ້ 5 ເດືອນແລ້ວບໍ່ເອື້ອຍ? 10 11 12 ໜຶ່ງ ສອງ ສາມ ວັນທີ 5 ນີ້ຮອດ 5 ເດືອນ. ວັນທີ 5 ເດືອນ 3 ຮອດຄົບ 5 ເດືອນເຕັມ. ດຽວນີ້ວັນທີ 13 ແລ້ວ 5 ເດືອນປາຍໜ້ອຍໜຶ່ງນະລອຍ ຊິເປັນສາວແລ້ວ. ແຂ້ວກະປົງແຫຼະ ຈັກເຫຼັ້ມພຸ້ນນະ. ໂອ້ຍ ນາງຊຳມະແຈ ແຂ້ວປົງແລ້ວ. ຈັ່ງໃດກະກິນນົມ ບາດໃດກະສະເດີດໄປແລ້ວນີ້ ຜູ້ເປັນແມ່ນະ. ກິນແລ້ວກະຢາກຮີດເດ້. ວ້າຍ ກິນບໍ່ອີ່ມແລ້ວເຂົາກະຮີດແລ້ວບາດນີ້. ຖ້າແມ່ຮ້າຍ ຮ້າຍເດ້ບາດນີ້. ເອີ ມີຫົວໃຈອີກ ໝູ່ຮ້າຍ ຮ້າຍແລ້ວຄຽດເດ້ ຄິດເດ້. ໂອ້ຍ ພໍເພິ່ນອີກ. ລອຍ ລອຍຄືບໍ່ນອນ ລອຍ ລອຍຄືບໍ່ນອນ? ນອນຕິ ແມ່ເຮັດວຽກ. ລອຍນອນເດີ ແມ່ຕົ້ມເຂົ້າໂພດໃຫ້ກິນເດີ ນອນເດີ ແມ່ຕົ້ມເຂົ້າໂພດໃຫ້ລອຍກິນເດີ ນອນເດີ ນອນຊະ ນອນຊະ ອາກວຍຢູ່ນີ້. ເອີ ນາງມຸງນັ້ນຢູ່ພຸ້ນ ຢູ່ເຮືອນປ້າ. ນາງມຸງນະຢູ່ນຳປ້າຫັ້ນແຫຼະ ຢູ່ນຳປ້າບຸ້ມຫັ້ນແຫຼະ. ນຶກວ່າເພິ່ນຢູ່ໃນເຮືອນເຂົານີ້. ບໍ່ ຍູ້ລໍ້ເຂັນ ຂົນດິນຂົນບລັອກ ເສຍຫຍ້າເສຍຍູນຳໝົດນັ້ນແຫຼະ ປ້າພາເຮັດກະຈຸກກະຈຸຍຢູ່ ກັບຍາຍຂຽວ ຍາຍຂຽວກະເຫື່ອຍ້ອຍເຫື່ອພົດຢູ່. ເອີ ກັບຫຼານ ກັບຜົວນາງສຸຍ ທ້າວໂດ ທ້າວອີ ນາງມຸກແຫຼະເຮີ້ຍ ສະມາຊິກເພິ່ນ. ໄຄແຕ່ອັນຫຼານກະໄປຫຼິ້ນ ເຂົາກະຊ່ອຍແຊວໆ. ປາດໂທ້ ຄົນເອີຍ ຄັນບໍ່ນອນກະລຸກມາໃຫ້ອຸ້ມແດ່ຕິສະ ລຸກມາແມ່ ລຸກມາໃຫ້ອຸ້ມແດ່ຕິສະ ຄັນບໍ່ນອນກະ. ລຸກ ລຸກ ລຸກ. ໄອກະປິ່ນໜ້າໄປທາງໃໝ່ໄດ໋ ຢ້ານຕິດຫຼານ. ເອີ ຫຼານຫາກະເຊົາ ບາດຊິມາຕໍ່ເອົາໄອນຳອາອີກ ບໍ່ໄດ້ເດ້ເນາະລອຍ. ຄັນອັນນັ້ນກະນອນຊະ ອາຊິກວຍ ປິດຄລິບວິດີໂອໄວ້ສ່ຳນີ້ກ່ອນເດີພີ່ນ້ອງ. ນີ້ນາງມີບຸນ ນາງມີບຸນ ລູກແມ່ທິບກັບພໍ່ລູນີ້ນອນເຕັມອູ່ເອເລນີ້ນະ. ແມ່ກະສົ່ງແນວກິນຢູ່ເລື້ອຍ ແມ່ທິບກັບພໍ່ລູເພິ່ນທາງ USA ກະໄດ້ ວາງຫາກະໄຂ່ ໝາກເຂົ້າໂພດ. ໄຂ່ເພິ່ນກະຫາກະເບິດຫັ້ນເດ້. ບໍ່ ຫາກະເບິດບໍ່ຊຸມເຈົ້ານະ? ໂອ້ຍ ໄຂ່ແຫຼະ ເຮົາອະໂລດ ຕາຄອມກັບຕາລວຍແຫຼະ ເຊົ້າເພນແລງໄຂ່ນະ ເບິດແຕ່ເຫິງເຕີບ. ພົບພໍ້ກັນຄລິບໜ້າທຸກຄົນ. ຂອບບຸນຂອບຄຸນທຸກກຳລັງແຮງໃຈ ຂອບບຸນຂອບຄຸນເອື້ອຍນ້ຳທິບກັບອ້າຍລູທາງ USA ເດີ ທີ່ບໍ່ຖິ້ມບໍ່ປະນ້ອງນຸ່ງ ເບິ່ງແຍງຊັບພອດຕະຫຼອດມາ. ລາພີ່ ອ້າວ ຢາກເວົ້ານຳພຸ້ນນະ ຕີນຢັນ. ລາພີ່ລານ້ອງ ລາເອື້ອຍລາອ້າຍໄວ້ສ່ຳນີ້ເດີ. ຄລິບນີ້ ຄລິບໜ້າພໍ້ກັນໃໝ່. ສຳລັບຄລິບນີ້ ສະບາຍດີ ສະບາຍດີ. ສະບາຍດີເດີ ສະບາຍດີນ້າລອຍ. ຫຼານກໍມືນຕາໝອງໆຢູ່.